າກາແຟກ່ອນເນາະ ກ່ອນຈະເວົ້າເນາະ ສຽງດີ. ສະບາຍດີເລີນີ້ ສະບາຍດີຊຽງແກ້ວ ສະບາຍດີພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ສະບາຍດີລິດ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Bonjour, good morning. ສະຫວັດດີຄັບ ສະບາຍດີພີ່ນ້ອງ. ຄົບຊຸດພີ່ນ້ອງມື້ນີ້ນະ ຂໍຮ້ອງເພງຊາດໄປເລີຍ ມັນຈະຊັກຊ້າ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂອມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊືອດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂໍຕໍ່ເພງອີກເພງໜຶ່ງເນາະພີ່ນ້ອງເນາະ ຍັງມີເວລາຢູ່ເນາະ ໂທດເດີ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບລານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ວ່າຢາກຈະເຫັນເມືອງລາວນີ້ກໍ່ສ້າງຕົວເພື່ອຄົນລາວເອງ. ສະບາຍດີທ່ານຣັອກກີ້ເນາະ, ສະບາຍດີທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພີ່ນ້ອງຄົນລາວຢູ່ໃສກໍແລ້ວແຕ່, ພີ່ນ້ອງຄົນໄທຄົນລາວຢູ່ໃສກໍແລ້ວແຕ່ ໃຫ້ເຂົ້າໃຈຈຸດປະສົງ ແລະ ເຈດຕະນາຂອງຄົນລາວທີ່ຕ້ອງການເສລີພາບ ແລະ ປະຊາທິປະໄຕ. ຂອບໃຈນຳພີ່ນ້ອງຄົນໄທທີ່ເຂົ້າມາຮັບຟັງຢ່າງບໍ່ຢຸດບໍ່ຢັ້ງ, ທີ່ເຂົ້າມາຮັບຟັງຕະຫຼອດການ, ກໍຂໍຂອບອົກຂອບໃຈນຳຫຼາຍໆ. ຂອບໃຈນຳພີ່ນ້ອງຄົນລາວທີ່ຢູ່ໃນຕ່າງແດນ ແລະ ໃນປະເທດລາວ ທີ່ເອົາໃຈໃສ່ພີ່ນ້ອງເລື່ອງບ້ານເລື່ອງເມືອງ. ສະບາຍດີປ້າໃສ, ສະບາຍດີສອນເນາະ, ສະບາຍດີຣັອກກີ້ເນາະ, ສະບາຍດີທຸກທ່ານ, ລຸງໂພເນາະ. ນີ້ພີ່ນ້ອງ, ມື້ນີ້ກໍຈະມາຂ່າວໃຫ້ພວກທ່ານຊາບໃນເອເຊຍກ່ອນ. ຜະເດັດການເອເຊຍ ຜູ້ໃດຖືກຈັບໄປ? ຖືກຈັບໄປແລ້ວຄົນໜຶ່ງ, ຜະເດັດການເອເຊຍ. ນາຍທອງລຸນຂີ້ຊິອອກ, ຍ່ຽວຊິອອກແລ້ວຕອນນີ້ນະ. ມື້ໃດມັນຊິມາຮອດກູ? ນາຍສອນໄຊກັບນາຍທອງລຸນ. ສົມນ້ຳໜ້າທີ່ບັກຄຳໄຕມັນຕາຍແລ້ວ, ຕາຍອີ່ຫຼີບໍ່ພວກເຈົ້າ? ມັນຫຼາຍເທື່ອແລ້ວຊາວ່າຕາຍນີ້, ໃຫ້ມັນຕາຍແທ້ໆບາດນີ້ນະ, ບໍ່ໃຫ້ມັນຕາຍຍາກໆໃດ. ບໍ່ໃຫ້ມັນຕາຍຍາກໆໃດ, ມັນຕາຍແທ້ເດ້, ຕາຍດັບຕາຍວາຍ ຕາຍຮຸ່ງຕາຍຫ່າ, ຕາຍແລ້ວກໍໃຫ້ມັນຕົກນະລົກໝົກໄໝ້ ພີ່ນ້ອງ, ບັກຄຳໄຕ. ຢ່າໃຫ້ມັນໄດ້ຂຶ້ນ. ເອົາຂວານສັບເຫຼັກສັບທອງ ສັບກະໂຫຼກຫົວມັນລົງໄປ, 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 ໃຫ້ມັນຕາຍບໍ່ໄດ້ທຸກ, ໃຫ້ມັນຕາຍທຸກຕາຍຍາກ. ສາບແຊ່ງມັນເປັນຕະຫຼອດເສັ້ນຕະຫຼອດຊາດ, ເຊັ່ນລູກເຊັ່ນຫຼານມັນ. ມັນກະທຳຄວາມຊົ່ວກັບແຜ່ນດິນທີ່ໃຫ້ມັນມາອາໄສ. ຕາຍແລ້ວແມ່ນບໍ່? ແຕ່ເຂົາປິດຂ່າວ ສົມນ້ຳໜ້າມັນ. ຕໍ່ໄປຈະແມ່ນບັກສອນໄຊຕາຍ ພີ່ນ້ອງ. ເພາະຜີຕາຍໂຫງຊິເອົາມັນໄປ ພວກນີ້ນະ. ນີ້ເປັນຫຍັງພີ່ນ້ອງ? ຜະເດັດການດຽວນີ້ໜາວແລ້ວ ຮ້ອນໆໜາວໆ ແມ້ແຕ່ມີໜອງລາຍກໍຮ້ອນໆໜາວໆ. ຜູ້ໃດທີ່ລະເມີດສິດທິມະນຸດ ຜູ້ໃດທີ່ລະເມີດຫຼັກການຂອງໂລກ ຫຼັກການສາກົນ ຜູ້ນັ້ນຢູ່ຍາກແລ້ວ. ໂລກມັນປ່ຽນ ມັນເອົາຫຍັງໄປບໍ່ໄດ້ດອກ. ແມ້ແຕ່ເສື້ອຜ້າກໍເອົາໄປບໍ່ໄດ້ ຈູດຖິ້ມໝົດ. ມັນເອົາໄປບໍ່ໄດ້ ນ້ອງ USA ສົມນ້ຳໜ້າມັນ. ຂອບໃຈແອລາວ. ນັ້ນລະພີ່ນ້ອງ ເລື່ອງຂອງມັນນະ ມັນຕາຍແລ້ວ ມັນຕາຍຢ່າງຍາກ ມັນຕາຍແລ້ວ. ດັ່ງນັ້ນພີ່ນ້ອງ ໂຈນພວກນີ້ນະ ໂຈນຂາຍແຜ່ນດິນ ເຫັນແຈ້ງແລ້ວບໍ່ພີ່ນ້ອງ? ເຫັນແຈ້ງແລ້ວບໍ່ໃນລາວນີ້? ສ້າງໜີ້ສ້າງສິນ ສ້າງຄວາມທຸກສິ່ງຢ່າງ ເກີດຟືນໄຟໄໝ້ ເກີດສະມາພິມາພັນ ເກີດຄວາມແຕກແຍກ ເກີດຄວາມບໍ່ສາມັກຄີ. ເມືອງຫຼວງກາຍເປັນຂີ້ຕົມ ກາຍເປັນຂີ້ຝຸ່ນ ກາຍເປັນບ່ອນເມືອງໄຟໄໝ້ ກາຍເປັນເມືອງໂສເພນີ ກາຍເປັນເມືອງໂຈນ ເມືອງມານໄປເບິດ. ເໝືອນດັ່ງນະລົກ. ປະເທດລາວເໝືອນດັ່ງນະລົກແຕກ ພີ່ນ້ອງ. ເຫັນບໍ່ລະ? ຍ້ອນຫຍັງ? ຍ້ອນຕະກຸນບັກຄຳໄຕບໍລິຫານປະເທດ. ບັກຊາດໝາ. ເຫັນບໍ່ລະ? ມຶງເຄີຍຮູ້ຈັກບຸນຄຸນແຜ່ນດິນລາວບໍ່? ພະເຈົ້າແຜ່ນດິນລາວໃຫ້ມຶງມາຢູ່ອາໄສ. ບັກຊາດໝາ ບັກທໍລະຍົດ. ມຶງຕາຍໄປເບິດທັງຕະກຸນມຶງຫັ້ນ ທັງລູກທັງຫຼານມຶງຫັ້ນ. ມຶງຂີ້ຍົນໄຂ່ຍົນ ມຶງຕົກຕາຍເບິດຄອບຄົວມຶງຫັ້ນ. ກູສາບແຊ່ງມຶງ. ຫວັງວ່າຄວາມສາບແຊ່ງນີ້ຈະສັກສິດ ພີ່ນ້ອງ ແລະ ພີ່ນ້ອງລາວຕ້ອງນົບໃຫ້ມັນສັກສິດ. ພີ່ນ້ອງຄົນໄທຕ້ອງນົບໃຫ້ມັນສັກສິດ. ຜູ້ໃດບໍ່ດີ ຜູ້ໃດບໍ່ຊື່ບໍ່ສັດ ໃຫ້ມັນຕາຍເບິດທັງຕະກຸນຫັ້ນ. ຢ່າໃຫ້ມັນຂຶ້ນ ຢ່າໃຫ້ມັນເກີນ. ໃນຕອນນີ້ພວກມັນຮັບກຳແລ້ວ, ມັນກຳລັງຮັບກຳ ພີ່ນ້ອງ. ຮູ້ແລ້ວວ່າມັນກຳລັງຮັບກຳ. ສິ່ງທີ່ມັນກະທຳຜ່ານມາ 50 ປີ, ຜູ້ບໍ່ຮູ້ຈັກ ລຸງກໍບອກໃຫ້ຈັກ, ຜູ້ບໍ່ເຫັນ ລຸງກໍເອົາມາໃຫ້ເຫັນ, ຜູ້ບໍ່ເຂົ້າໃຈ ລຸງກໍເວົ້າໃຫ້ເຂົ້າໃຈ. ໃນເມື່ອຄົນລາວຍັງມີຊີວິດຢູ່ ເປັນພະຍານຫຼັກຖານໂຕຈິງ, ຄວາມຈິງທີ່ມັນເກີດຂຶ້ນກັບຊາດກັບບ້ານກັບເມືອງ, ແລະ ພວກເຮົາຈະມາຫຼິ້ນໄດ້ຫວາ? ພວກເຮົາຈະເວົ້າຫຼິ້ນໄດ້ຫວາ? ຂ້າພະເຈົ້າເອົາຈິງເອົາຈັງ, ຂ້າພະເຈົ້າບໍ່ໄດ້ເວົ້າຫຼິ້ນ. ໃຫ້ມັນຕົກໄປ, ຂຸມເທົ່າໃດກໍໃຫ້ມັນຕົກໄປ. ຂະໂລດຫົວຂຶ້ນມາຂວານສັບ, ຂະໂລດຫົວຂຶ້ນມາຂວານສັບ. ຕອນມັນບໍ່ຕາຍກໍດ່າມັນ. ອັນນີ້ແຫຼະນະລົກມັນນະ. ເຫັນບໍ່ລະ? ເບິດພວກ 18 ໂຕ 11 ໂຕນັ້ນແຫຼະ, ໃຫ້ມັນໄປຕົກນະລົກເບິດ, ລູກຫຼານເຫຼນຫຼອນມັນ. ເທວະດາກຳລັງລົງໂທດມັນ. ຜິດນ້ຳສາບານວັດອົງຕື້ກຳລັງເຮັດວຽກມັນດຽວນີ້ນະ. 50 ປີຈັ່ງເຫັນຜົນ. ບໍ່ເປັນຫຍັງ, ບໍ່ເປັນຫຍັງ. ມັນໃສ່ຮ້າຍປ້າຍສີພະອານາຈັກລາວ, ມັນໃສ່ຮ້າຍປ້າຍສີພະມະຫາກະສັດ, ມັນໃສ່ຮ້າຍປ້າຍສີຄົນລາວດ້ວຍກັນ. ດຽວນີ້ຄົນລາວເຮົາມີໃຈບໍ່ໃນຕ່າງປະເທດນີ້ນະ? ຄົນລາວໃນປະເທດມີໃຈບໍ່? ຄັນມີໃຈເຮັດຫຍັງ? ຮ່ວມມືກັນ. ປາກບໍ່ໄດ້ກໍມາຊ່ອຍຜູ້ປາກໄດ້, ເຮັດບໍ່ໄດ້ກໍມາຊ່ອຍຜູ້ເຮັດໄດ້, ເສຍສະຫຼະບໍ່ໄດ້ກໍມາຊ່ອຍເສຍສະຫຼະຜູ້ເຮັດໄດ້. ພີ່ນ້ອງ, ເທົ່ານັ້ນ, ບໍ່ໄດ້ຕ້ອງການປີສັງ, ຕ້ອງການກຳລັງໃຈ. ເສຍສະຫຼະມື້ໜຶ່ງ 20-30 ນາທີ ມາສະໜັບສະໜູນ ໂມງເກົ່າເວລາເດີມ. ແທນທີ່ຊິນອນເວັນ, ນອນເວັນຖ້າມື້ຕາຍກໍບໍ່ເປັນຫຍັງ. ເຫັນບໍ່ລະ? ມາສະໜັບສະໜູນ, ເຂົ້າໃຈໄດ້ບໍ່ສ່ຳນີ້ນະ? ເປັນປາກເປັນສຽງໃຫ້ໄດ້ບໍ່ສ່ຳນີ້ນະ? ສະບາຍດີໂຮມແຈກ. ແນວນັ້ນຄຶດແມ້, ຊາດບ້ານເມືອງເຂົາເອົາໄປກິນ, ຊາດບ້ານເມືອງເຂົາທຳລາຍຢູ່, ເຈົ້າພັດຍັງຊິມາມ່ວນ, ເຈົ້າພັດຍັງຊິມານອນ, ເຈົ້າພັດຍັງຊິທ່ຽວເມືອງລາວໄປຊ້ຳເຕີມເຂົາອີກ. ຄຶດແມ້. ເອົາລະ, ຄວາມເວົ້າເຫຼົ່ານີ້ບໍ່ຄວນຈະເວົ້າຕື່ມອີກແລ້ວ. ທ່ານສຸນທະລາຢູ່ການາດາຄົງຈະບໍ່ມີບັນຫາຫຍັງ, ແຕ່ນັກຕໍ່ສູ້ຢູ່ອາເມລິກາຕໍ່ໄປ, ນ້ອງຄົງໄດ້ລະວັງຕົວແລ້ວ, ເພາະຖ້ຳ ເຂົ້າຂ້າງລາສີ. ໂອ້ຍ ບໍ່ເຖິງຂະໜາດນັ້ນ ຢ່າໄປຄຶດ. ທ່ານພານ ບໍ່ຕ້ອງໄປຄຶດ. ຄຶດຫຼາຍໂພດວ່າທຳເຂົ້າຂ້າງລາສີ ບໍ່ແມ່ນ. ທຳນະຢາກຫາທາງອອກຊື່ໆ ຜິດພາດໃນການກະທຳຊື່ໆ. ບໍ່ຕ້ອງຢ້ານເດີ ໃນອາເມລິການັ້ນ ໃຫ້ເຂັ້ມແຂງ ໃຫ້ເປັນຕົວໜຶ່ງຕົວດຽວກັນເດີ ທ່ານພານເດີ. ບໍ່ຕ້ອງຢ້ານ. ຄັນມີສັນຊາດແລ້ວບໍ່ຕ້ອງຢ້ານເດີ. ຄົນອາເມລິກາຢ້ານເກີນໄປ. ບໍ່ຕ້ອງຢ້ານ. ລວມຕົວກັນສູ້ໂລດ ບໍ່ຕ້ອງຢ້ານ. ເຮົາຕໍ່ສູ້ກັບຄອມມິວນິດ. ທຳບໍ່ແມ່ນຄອມມິວນິດ. ທຳບໍ່ແມ່ນຄອມມິວນິດ. ມີຕັ້ງແຕ່ວ່າຜິດພາດເລື່ອງບັນຫາຢູເຄຣນຊື່ໆ ຈັກໜ້ອຍກໍກັບລຳດອກ. ເຊື່ອຈັກໜ້ອຍກັບລຳ. ບໍ່ຕ້ອງຢ້ານທຳເດີ. ຂ້າພະເຈົ້າບໍ່ຢ້ານທຳ, ບໍ່ຢ້ານເຈດີແວນ, ບໍ່ຢ້ານໃຜເບິດພີ່ນ້ອງ. ໂນ ກູບໍ່ໄດ້ຜິດ, ກູບໍ່ຢ້ານມຶງ. ເທົ່ານັ້ນແຫຼະ. ໃຫ້ເຂົ້າໃຈຈັ່ງຊັ້ນ, ຢ່າຢ້ານ. ມັນຊິເປັນເທວະດາ, ມັນຊິເປັນຜີມາກໍບໍ່ຢ້ານ. ຄັນຕໍ່ສູ້ແລ້ວຊິຢ້ານຫຍັງ? ຄັນເຮົາຕໍ່ສູ້ແລ້ວຢູ່ໃນອາເມລິກາກໍຢ້ານ, ມັນຊິເປັນແນວໃດ? ໃນໂລກນີ້ນະ ບໍ່ຜິດລະຢ່າຢ້ານເດີ. ຄັນຢ້ານແຮງທີ່ສຸດ ມາສະໜັບສະໜູນຂ້າພະເຈົ້າພີ້ ເພື່ອໃຫ້ມັນເປັນກ້ອນເປັນໜ່ວຍ, ເພື່ອໃຫ້ເຂົາມີບ່ອນເບິ່ງບ່ອນອີງ, ເພື່ອໃຫ້ເຂົາແນເຫັນ. ຄັນວ່າຢູ່ໃນອາເມລິກາກະແຈກກະຈາຍ ເຮັດເປັນປອກໆແປກໆຫັ້ນນະ, ແບບຄືເຄີຍເຮັດມານັ້ນນະ, ເປັນກຸ່ມເລັກໆນ້ອຍໆ ແລ້ວແຍກໄປຫັ້ນນະ, ເອົາແຕ່ແນວຄິດຕົວເອງຫັ້ນນະ, ເຄີຍເຫັນມາແລ້ວ. ມັນບໍ່ໄດ້ຫຍັງແບບນັ້ນນະ. ຕ້ອງເປັນກ້ອນເປັນໜ່ວຍ, ຕ້ອງເປັນໜຶ່ງດຽວກັນ. ອັນນີ້ວິທີເຮັດນະ. ເຫັນບໍ່ລະ? ຄັນເຂົາຖາມໃນອາເມລິກາ ແມ່ນຜູ້ໃດເດີນໜ້າຢືນຢັດ? ຊີ້ມາຂ້າພະເຈົ້ານີ້ໂລດ, ຂ້າພະເຈົ້າຮັບ. ແລະຄັນຂ້າພະເຈົ້າຖາມວ່າ ຜູ້ໃດເປັນຜູ້ຢືນຢັດ? ມີຜູ້ໃດຕະກຸນຄຸນຊາດຜູ້ໃຫຍ່? ຂ້າພະເຈົ້າກໍຊີ້ໄປໃສ່ສະຖາບັນ. ຖິ້ມໂທດໄປໂລດ. ຮັບບໍ່ຮັບກໍຢ່າ, ເຈົ້າເກີດມາເປັນສະຖາບັນ. ນັ້ນ, ເຈົ້າເກີດມາເປັນເຊື້ອສາຍລາຍລອງ, ເຈົ້າເກີດມາເປັນຫົວໜ້າ. ວາດສະໜາເຈົ້າເກີດມາເປັນຫົວໜ້າ, ເຈົ້າບໍ່ຕ້ອງຢ້ານ. ນີ້ ຊີ້ມາພີ້ໂລດ. ແຕ່ຢ່າໄປເຮັດຜິດເດ້, ຢ່າໄປເອົາເລື່ອງຄວາມຜິດມາຖິ້ມໃສ່ເດ້. ເວົ້າເລື່ອງຄວາມຖືກຕ້ອງ, ເລື່ອງປະຊາທິປະໄຕ. ຄັນໄປເຮັດເປັນເທໂຣຣິສ ຢ່າຊີ້ມາ, ຂ້າພະເຈົ້າບໍ່ຮັບແນວນັ້ນ. ບໍ່ເປັນຫຍັງ ເລື່ອງຜລິບແຜລບນັ້ນນະ, ຈັກໜ້ອຍກັບຄືນມາດອກ. ຕອນນີ້ເປັນຫຍັງ? ເພາະວ່າຢາກແກ້ໄຂບັນຫາຢູເຄຣນໃຫ້ມັນແລ້ວ ເລີຍເປັນແບບນັ້ນ. ຢາກແຮງຫຼາຍ ຜິດພາດ. ອີຕາທຳບໍ່ເຄີຍເປັນທະຫານ, ເຈດີແວນເຄີຍເປັນທະຫານ, ແຕ່ຜິດພາດດ້ານການເມືອງ, ເລື່ອງດິບໂລມັດ ເສຍເບິດ, ເສຍ, ໂອ້ຍ ເສຍ. ແຕ່ກໍບໍ່ເປັນຫຍັງດອກ, ດຽວກໍກັບລຳ. ຮູ້ແລ້ວວ່າຣັດເຊຍກັບຈີນກັບອີຣານ ເຂົາຊິຈັດການອາເມລິກາ, ເຂົາຊິທຳລາຍອາເມລິກາ ລະຫວ່າງເດໂມແຄຣັດກັບຣີພັບບລິກັນ, ເຂົາຊິທຳລາຍອາເມລິກາ ຄືແບ່ງພັກແບ່ງຝ່າຍ. ຈື່ຕິ ຂ້າພະເຈົ້າເວົ້າວ່າ ຄອມມິວນິດຄິດຄົ້ນຢາກຄອງໂລກເສລີນະ, ຈື່ລະຕິ? ຄັນຜູ້ໃດບໍ່ຈື່ຕົວນີ້ກໍແລ້ວໄປ. ຈື່ແລ້ວບໍ່? ຍາມໃດຄອມມິວນິດມັນຊິຍອມ? ຜິດມັນກໍວ່າຖືກ, ດີມັນກໍວ່າຮ້າຍ. ຂອງມັນນະ ມັນປີ້ນຢູ່ຕະຫຼອດ. ເຈົ້າຕ້ອງຮູ້ຈັກໃດ໋, ເຈົ້າຕ້ອງຢືນໃດ໋. ເຈົ້າຊິຢູ່ພັກໃດກໍຕາມ, ເດໂມແຄຣັດ ຫຼື ຣີພັບບລິກັນນະ, ມັນທຳລາຍເຈົ້າແລ້ວ. ດຽວນີ້ມັນທຳລາຍອາເມລິກາແລ້ວ, ພວກນີ້ນະ. ມັນເລີ່ມຕົ້ນທຳລາຍດ້ວຍຢືມມືເຈົ້າເອງ, ຢືມປາກເຈົ້າເອງ, ປາກເຈົ້າທີ່ບໍ່ຂອບນັ້ນແຫຼະ, ມັນຢືມປາກເຈົ້າເອງ. ນັ້ນແຫຼະ. ເຈົ້າຊິພັງຍ້ອນບັກອີລອນ ມັສ ນັ້ນແຫຼະ. ເຫັນແລ້ວບໍ່? ຫຸ້ນຕົກຮວບ. ລົດເທສລາເຂົາບໍ່ຊື້, ຄົນປະຕິເສດ, ເຂົາບໍ່ບໍລິໂພກ. ເຈົ້າບໍ່ເອົາໃຈຄົນບໍລິໂພກ, ເຈົ້າຊິເອົາໃຈຜີບໍ່? ເຈົ້າຊິເອົາໃຈໝາບໍ່? ເຈົ້າເກັ່ງປານໃດກໍຕາມ, ເຈົ້າຊິເປັນເທວະດາ, ເຈົ້າກໍຕົກລົງຈຳດິນ. ຂ້າພະເຈົ້າແຕ່ກ່ອນກໍນິຍົມອີລອນ ມັສ ຢູ່ວ່າມັນເກັ່ງ, ແຕ່ເກັ່ງປະເພດນັ້ນກໍບໍ່ໄດ້ເອົາເດ້ພີ່ນ້ອງ, ຂ້າພະເຈົ້າບໍ່ເອົາເດ້. ເກັ່ງໂດຍບໍ່ເຂົ້າໃຈໃຜ, ເກັ່ງໂດຍບໍ່ຮູ້ຈັກໃຜ, ເກັ່ງໂດຍບໍ່ຮູ້ຈັກຄົນທຸກຄົນຍາກ, ເກັ່ງໂດຍບໍ່ເຫັນຫົວຄົນ, ບໍ່ເອົາ. ເຫັນບໍ່ລະ? ໃຫ້ເຂົ້າໃຈຈັ່ງຊັ້ນ. ແນວໃດກໍຕາມລະພີ່ນ້ອງ, ອາເມລິກາຄືອາເມລິກາ. ທຳນີ້ຖ້າຜິດພາດໄປກໍຢ່າງເກັ່ງກໍ 4 ປີຜິດພາດໄປນະ, ອາເມລິກາກັບຄືນມາເໝືອນເດີມ. ເຮົາເຊື່ອໃນສັກກະຍະພາບຂອງຄົນອາເມລິກາ.